ເນາະທຸກຄົນ ມື້ນີ້ກໍຄືວ່າພົບມາພົບກັນກັບເບວລາອີກແລ້ວເນາະ. ມື້ນີ້ກໍຄືຊິພາທຸກຄົນເນາະມາເຮັດເມນູອີ່ຫຍັງກໍບໍ່ຮູ້ເນາະ ຖ້າເບິ່ງເອົາເອງ. ກ່ອນອື່ນເຮົາກໍຊິມາປາດແຄຣອດກ່ອນເນາະທຸກຄົນ. ເຮົາຊິປາດແຄຣອດ ແລ້ວກໍມີເຂົ້າໜຽວ ແລ້ວກໍມີໄຂ່. ທຸກຄົນຄິດວ່າເຮົາຊິເຮັດເມນູຫຍັງ? ຄົງຄິດວ່າເປັນເຂົ້າຜັດແມ່ນບໍ່? ແຕ່ວ່າບໍ່ແມ່ນເຂົ້າຜັດອີ່ຫຍັງໃສ່ເຂົ້າໜຽວ ອີຫິ ອີຫິ. ນີ້ນະທຸກຄົນ ເຮົາກໍຊິມາຜະສົມເນາະ ເຮົາກໍຊິໃສ່ໄຂ່ລົງໄປສາມໜ່ວຍ ແລ້ວກໍແຄຣອດທີ່ເຮົາອັນນັ້ນມ້ຽນ ປາດມ້ຽນເນາະ ແລ້ວກໍອັນນີ້ ເຂົ້າທີ່ເຮົາ ແລ້ວກໍເຂົ້າໜຽວເນາະທຸກຄົນ. ເຮົາກໍຊິຂະລົນຂະລົນໃຫ້ມັນເຂົ້າກັນ. ຍັງປຸງກ່ອນ ປຸງເຮົາກໍຊິໃສ່ເກືອນ້ຳປາເນາະທຸກຄົນ. ແລ້ວກໍນ້ຳຕານອີກໜ້ອຍໜຶ່ງເນາະ. ຖ້າມາຕັ້ງຊື່ນຳກັນວ່າມັນຊິເປັນເມນູອີ່ຫຍັງເນາະທຸກຄົນ. ນີ້ເນາະທຸກຄົນ ເຮົາກໍຊິມາເຖິງຂັ້ນຕອນການອີ່ຫຍັງກໍບໍ່ຮູ້ເນາະ ຈັກປີ້ງຈັກທອດເນາະ. ເຮົາກໍຊິໃສ່ນ້ຳມັນລົງໄປກ່ອນເນາະ ແລ້ວກໍຖ້າໃຫ້ນ້ຳມັນມັນໂພດ ໂພດ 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 ປລຸດ ປລຸດ ປລຸດອອກມາໜ້ອຍໜຶ່ງເດີເນາະ. ແລ້ວບັດນີ້ເນາະທຸກຄົນ ເຮົາກໍຊິໃສ່ເຂົ້າທີ່ເຮົາຜະສົມມ້ຽນລົງໄປເນາະ. ນີ້ ໜ້າຕາກໍຊິອອກມາເປັນແຜ່ນແບບນີ້ເລີຍເດີທຸກຄົນ. ຫ້າມເບິ່ງ ຄັນເບິ່ງຈົບແລ້ວຈັ່ງຄອມເມັນນີ້ບໍ່ໄດ້ເດີທຸກຄົນ ຕ້ອງຄອມເມັນກ່ອນເທົ່ານັ້ນ ຈັ່ງເບິ່ງໃຫ້ມັນຈົບເດີ. ຄັນຊັ້ນນີ້ບໍ່ໄດ້ໃດ໋ ນີ້ນະ ຂີ້ໂກງໃດ໋. ວ່າມັນຊິເປັນເມນູອີ່ຫຍັງ. ແມ່ເຮົາກໍຊິຕັກນ້ຳມັນອອກອີກໜ້ອຍໜຶ່ງນະທຸກຄົນ ເພາະວ່ານ້ຳມັນມັນຫຼາຍໂພດ. ຢາກໃຫ້ເຫັນຂອງແທ້ແຮງອີ່ຫຼີ ຄືແບບເປັນຕາແຊບ ແລ້ວກໍໂຄດຫອມເລີຍອະ. ເຮົາກໍຊິມອນເກັດລົງອີກໜ້ອຍໜຶ່ງເນາະທຸກຄົນ. ໂອເຄ ນີ້ ຢຸດໄວ້ກ່ອນ. ແລ້ວນີ້ກໍຄືຈະເປັນວິທະຍາຍຸດຂອງແມ່ຂອງເຮົາເນາະ ທີ່ຮຽນມາມື້ວານນີ້ເນາະທຸກຄົນ. ປຶ້ງ ວ້າວ. ກະແຊບແຮງເນາະພີ່ນ້ອງ. ໜ້າຕາທີ່ອອກມາກະຊິເປັນປະມານນີ້ເດີທຸກຄົນ. ແລ້ວເຮົາກະຊິປາດຄືຊີ້ນແບບພິດຊາເລີຍເດີທຸກຄົນ. ຢ່າລືມຕັ້ງຊື່ໃຫ້ເດີ ວ່າຊິໃຫ້ເມນູນີ້ຊື່ວ່າອີ່ຫຍັງ. ຢ່າລືມຄອມເມັນວ່າ ຢ່າລືມຄອມເມັນວ່າມັນຊິຊື່ອີ່ຫຍັງເດີທຸກຄົນ. ແລ້ວບັດນີ້ນະທຸກຄົນ ເຮົາກະຊິບີບໃຫ້ມັນເປັນລາຍເນາະ ລາຍຫົວໃຈ. ເປັນຫົວໃຈບ່ອນໃດວະ? ຊຶບ ຍັງເປັນຫົວໃຈຢູ່ ມັນຄືເປັນຫົວອີ່ຫຍັງ? ວ້າວ ເປັນຕາກິນແຮງ. ມື້ນີ້ກໍຂໍຕົວລາໄປກິນກ່ອນເດີທຸກຄົນ ບາຍບາຍ ຂໍຕົວລາ.